ໃຈຫຼາຍຂຶ້ນ. ແຕ່ວ່າອາຕຸ້ຍກິນອາຫານລາວຄູ່ມື້ບໍ່ຢູ່ບ້ານ? ໄດ້ເຮັດຄູ່ມື້ອີກ ເພິ່ນເຮັດອາຫານລາວຄູ່ມື້ອີກ. ແລ້ວເພິ່ນກິນອາຫານລາວເນາະ ເຮັດອາຫານທຸກຢ່າງບໍ່ເປັນ ບໍ່ແມ່ນອາຫານຂ້ອຍນະ. ຜົວພຸ້ນມັນກໍໄດ້ກິນອາຫານລາວຄູ່ມື້ແລ້ວ. ແມ່ນ ໄປກິນເຂົ້າຢູ່ຮ້ານອາຫານ ກັບມາເມຍກໍຍັງໄດ້ເຮັດອັນນັ້ນນະ ໄດ້ເຮັດອັນນັ້ນ. ເອົາເຂົ້າໜຽວຊອກຫາພ້າວເຮືອນຍອດຈົນຂຶ້ນໂຕດຳໆ ມັນບໍ່ໄດ້ເຮັດກິນຈັກເທື່ອ. ຕະກີ້ເຈົ້າໄປວັດແມ່ນບໍ່? ຊື້ມາອາໄສໄປວັດ ດຽວນີ້ບໍ່ໄດ້ໄປວັດ ສະແລງແຫງຢູ່ຫັ້ນເລີຍ. ໂຕໃຫຍ່ເນາະ. ນ້ຳປູກມັນກໍບໍ່ເປັນຕາເອົາ ເຫັດຕົກໃສ່ ຫຸ່ນອຸ້ຍປຸ້ຍ. ໂອ້ຍ ປູກໃຫ້ເສຍນ້ຳ ເພາະມັນຖືກໆ ສະຫຼັດນະ. ຢາກປູກນີ້ແຫຼະ ປູກໄວ້ແຍງ ປູກໄວ້ເບິ່ງ. ຂອງເຈົ້າມັນກະແຍງ ແຕ່ກະຮອກມັນມາຄົດຂຶ້ນ ເປັນຕາສ້າງກະຮອກຢູ່ບ້ານນະ. ກະທຽມກຳລັງຂຶ້ນງາມໆ ສາວ ເບິ່ງມັນຂຸດຂຶ້ນມາ ມັນນອນສະແລງແງງຫງາຍທ້ອງຢູ່ເທິງຕີນ. ເຮີ້ຍ ລາວຈົນຊິໄປ ລາວເຫັນສາວແລ້ວ ລາວຊື້ມຸ້ງມາໃຫ້. 5 ໂມງເຊົ້າ 6 ໂມງເຊົ້າ ລູກມັນຕີກັບກະຮອກເດ້ຫວ່າ. ແຕ່ກີ້ອີຈ່ອຍຢູ່ນຳ ມັນຍິງ ມັນຍິງກະຮອກ. ໂອ້ ທີ່ມັນມາແຕ່ເມືອງລາວຫັ້ນນະ. ຫັ້ນລະ ໂດຍ ຢູ່ນຳເຈົ້າຕັ້ງ 3 ປີ 4 ປີ ຈົນມັນເອົາຜົວແລ້ວມັນຄ່ອຍນັ້ນ ມັນເອົາຜົວແລ້ວມັນຄ່ອຍນັ້ນ.